ເຂັນ. ແຮງງານທັງໝົດຈະມີຢູ່ສາມຄົນ ກໍຄືວ່າຮັກສາຈວຍເທໜຶ່ງຄົນ ແລະ ດຶງຮາງເທປູນເຂົ້າອອກໜຶ່ງຄົນ, ຄົນປ່ອຍປູນໜຶ່ງຄົນເນາະ. ເວລາເທຈະມີການດູດສານເບນໂຕໄນອອກຕະຫຼອດເວລາ ເພາະປູນໄດ້ດັນນ້ຳ ແລ້ວເບນໂຕໄນຂຶ້ນມາ ແລ້ວກໍຈະດູດອອກ. ນີ້ຄືທໍ່ທີ່ເຫັນ ທໍ່ດູດເບນໂຕໄນອອກ. ແລະ ເວລາເທກໍຈະມີການດຶງຈວຍເທປູນຂຶ້ນລົງ ເພາະວ່າເປັນການໄລ່ເບຕົງໃຫ້ລົງສູ່ກົ້ນເຂັນ. ນີ້ຄືການດຶງທໍ່ເບຕົງຂຶ້ນລົງ ເພື່ອໄລ່ເບຕົງລົງກົ້ນເຂັນເນາະ. ແລະ ກໍຈະມີການຖອດທໍ່ເບຕົງອອກຕາມຄວາມສູງຂອງເບຕົງທີ່ວ່າດັນຂຶ້ນມາ ກໍຈະຖອດອອກເປັນໄລຍະໄລຍະ. ນີ້ຄືຄົນທີ່ປະຈຳທໍ່ສົ່ງປູນ ຫຼືວ່າທໍ່ສົ່ງເບຕົງ. ຫຼັງຈາກທີ່ວ່າປົດທໍ່ອອກເປັນໄລຍະໄລຍະແລ້ວ ກໍຈະເອົາຈວຍມາຕິດຕັ້ງໃສ່ໃໝ່ ເພື່ອເທຕໍ່ໄປເນາະ ຈົນກວ່າຈະເຕັມ. ການຕິດຕັ້ງຈວຍໃສ່ໃໝ່ ແລະ ກະສຳລັບທໍ່ທີ່ຍົກອອກໄປແລ້ວ ກໍຈະມີແຮງງານອີກໜຶ່ງຄົນກຽມອະນາໄມ ເພື່ອບໍ່ໃຫ້ປູນມັນແຫ້ງ ບໍ່ໃຫ້ເບຕົງມັນແຫ້ງຕິດກັບທໍ່. ຂໍ້ນີ້ກໍສຳຄັນ. ເລີ່ມເທຕໍ່ໄປເນາະ. ຫຼັງຈາກເທແລ້ວກໍຈະມີການຍົກທໍ່ອອກ ແລ້ວກໍຈວຍເທປູນອອກເປັນໄລຍະໄລຍະ. ຫຼັງຈາກທີ່ເທຈົນເຕັມແລ້ວ ຍົກທໍ່ປູນອອກໝົດແລ້ວ ກໍຈະຍົກຕະແກງເຫຼັກປົກແຄັບຊິງອອກ. ນີ້ຄືຍົກຕະແກງເຫຼັກປົກແຄັບຊິງອອກເນາະ. ແລ້ວຮອບສຸດທ້າຍກໍຈະມີການຍົກແຄັບຊິງອອກ. ແລະ ນີ້ກໍຄືການຍົກແຄັບຊິງອອກເນາະ ຫຼັງຈາກທີ່ເທແລ້ວ. ຫຼັງຈາກເທແລ້ວກໍຈະຍົກແຄັບຊິງອອກທັນທີເລີຍ ເພາະວ່າບໍ່ໃຫ້ປູນມັນແຫ້ງ. ໂອ້ ມີບັນຫາ. ນີ້ຄືການຍົກແຄັບຊິງອອກ. ກໍຈະຍົກແຄັບຊິງອອກ ແລ້ວກໍຖືວ່າຈົບພິທີສຳລັບການເທ.